ເອົາ ວັນນີ້ເຮົາມາເບິ່ງຂໍ້ທີ 14. ຂໍ້ທີ 14 ກໍຄືວ່າຄົນຜູ້ໜຶ່ງສູງ 1.6 ແມັດ ຫຼືວ່າເທົ່າກັບ 160 ຊັງຕີແມັດ ຢືນຢູ່ໜ້າແວ່ນ ໃນຮູບເນາະ. ກ່ອນເຮົາຈະຊອກຫາໄລຍະ ໂຕທີ່ເຂົາຖາມກໍຄື MN ແລ້ວກໍ NP ແມ່ນເຮົາຈະມາຊອກໄລຍະຕ່າງໆຟາກນີ້ກ່ອນ ໃຫ້ຮູ້ລະອຽດກ່ອນ. ທຳອິດເລີຍ ໄລຍະ AB ໃນວ່າໄລຍະ AB ຫັ້ນມີ E ຢູ່ເຄິ່ງກາງ ສະແດງວ່າເຮົາສາມາດຊອກໄລຍະ AE ກັບ EB ແມ່ນ AE ເທົ່າກັບໄລຍະ EB ເທົ່າກັບໄລຍະ AB ສ່ວນສອງ. ເທົ່າກັບ 10 ສ່ວນສອງ ສະແດງວ່າ 5 ຊັງຕີແມັດ. ອັນນີ້ໄລຍະທີສອງ ໄລຍະທີສອງແມ່ນໄລຍະ ເຮົາຈະຊອກໄລຍະແຕ່ B ຫາ C ເຊິ່ງໄລຍະ B ຫາ C ນີ້ມັນແມ່ນໄລຍະ ເຮົາເອົາໄລຍະທັງໝົດກໍຄືໄລຍະ AC ຫຼືວ່າໄລຍະ H ມັນເທົ່າກັບ 160 ໃນໂຈດຕັ້ງເທິງເນາະ ລົບໄລຍະ AB 10 ຊັງຕີແມັດ ເທົ່າກັບ 150 ຊັງຕີແມັດ. ບັດນີ້ໄລຍະຕໍ່ໄປກໍຄື ເຮົາຍັງບໍ່ທັນຮູ້ເນາະ ກໍຄືໄລຍະ BF ແລະ FC ເຊິ່ງແມ່ນ F ນີ້ແມ່ນເມັດເຄິ່ງກາງຂອງ B ແລະກໍ C. ຄັນຊັ້ນໄລຍະ BF ມັນກໍເທົ່າກັບ FC ເທົ່າກັບໄລຍະ BC ສ່ວນສອງ ເທົ່າ 150 ສ່ວນສອງ ແມ່ນບໍ່? 150 ສ່ວນສອງເທົ່າກັບ 75 ຊັງຕີແມັດ. ບາດນີ້ສຳລັບ 150 150 ແມ່ນເອົາມາແຕ່ໃສ? 150 ແມ່ນໄລຍະ BC ນີ້ເທົ່າກັບໄລຍະ H ລົບ AB ເທົ່າກັບ 160 ລົບ 10 ເທົ່າ 150 ຊັງຕີແມັດ ພໍດີ. ບັດນີ້ເຮົາຮູ້ໝົດແລ້ວໄລຍະຕ່າງໆໃນຟາກແວ່ນເບື້ອງນີ້ເນາະ. ຄັນຊັ້ນເຮົາມາຊອກ MN ແລະກະ NP ທີ່ເຂົາເຈົ້າຊອກຫາ. ຄັນຊັ້ນສັງເກດຈາກຮູບ ເຮົາເຫັນວ່າໄລຍະ MN ໄລຍະ MN ມັນເທົ່າກັບໄລຍະ EF ພໍດີ. ເຊິ່ງໄລຍະ EF ມັນເທົ່າກັບ EB ບວກ BF. ແຕ່ວ່າອັນນີ້ເຮົາຊອກມາໝົດແລ້ວ ເຮົາຮູ້ໝົດແລ້ວ ສະແດງວ່າເຮົາແທນຄ່າເພື່ອຖອນເອົາ MN ໄດ້ເລີຍ. ມັນກໍຈະເທົ່າກັບ EB ນີ້ 5 ຊັງຕີແມັດເນາະ ບວກກັບ BF ເຮົາຊອກມາ 75 ເນາະ 75 ຊັງຕີແມັດ ບວກກັນເປັນ 80 ຊັງຕີແມັດ. ອັນນີ້ຊອກໄລຍະທີສອງ ແມ່ນໄລຍະ NP ຄືວ່າໄລຍະແວ່ນສູງຈາກພື້ນເນາະ. ໄລຍະ NP ສັງເກດຈາກຮູບ ໄລຍະ NP ແມ່ນເທົ່າກັບໄລຍະ FC ພໍດີ ເທົ່າກັບ FC ເຊິ່ງໄລຍະ FC ແມ່ນ ນີ້ ເຮົາຊອກມາ 75 ຊັງຕີແມັດ ເອົາເລີຍ 75 ຊັງຕີແມັດ. ສະແດງວ່າໄລຍະ NP ກໍຈະເທົ່າກັບ 75 ຊັງຕີແມັດ. ສະຫຼຸບແລ້ວ ຄົນ 160 ຊັງຕີແມັດ ຢືນຢູ່ໜ້າແວ່ນ ເຮັດຈັ່ງໃດໃຫ້ເຫັນແຕ່ຫົວລົງມາຮອດຕີນພໍດີ? ແມ່ນເພິ່ນຈະໃຊ້ແວ່ນ 80 ຊັງຕີແມັດ ສູງຈາກພື້ນປະມານ 75 ຊັງຕີແມັດ. ແລະ ອີກຕົວໜຶ່ງແມ່ນ ເພິ່ນວ່າຈາກຂໍ້ມູນຂ້າງເທິງທີ່ເຂົາເຈົ້າໃຫ້ມານີ້ ໄລຍະຫ່າງຈາກຄົນຫາແວ່ນແມ່ນ ສົ່ງຜົນຕໍ່ການດົນເຫັນແຕ່ຫົວລົງມາຮອດຕີນຫຼືບໍ່? ຄຳຕອບກໍຄືບໍ່ເນາະ ເພາະວ່າຖ້າເຮົາຫຍັບເຂົ້າໃກ້ຮູບ ໃກ້ແວ່ນເນາະ ຈະເຮັດໃຫ້ຮູບເຮົາໃຫຍ່ຂຶ້ນ ຫຼືວ່າໄລຍະເຮົາຍ່າງອອກມາໄກແວ່ນ ກໍຈະເຮັດໃຫ້ຮູບຫັ້ນນ້ອຍລົງ ແຕ່ການດົນເຫັນກໍຍັງເຫັນແຕ່ຫົວໄປຮອດຕີນຄືເກົ່າ. ອັນນັ້ນຄືຂໍ້ສະຫຼຸບ. ສຳລັບຂໍ້ທີ 14 ໝົດເທົ່ານີ້. ຖ້າວ່າຜິດພາດບ່ອນໃດແມ່ນຄອມເມັນເນາະ. ຂໍຂອບໃຈ.